ນີ້ພີ່ນ້ອງ ໃນປັດຈຸບັນນີ້. ດັ່ງນັ້ນພີ່ນ້ອງຕ້ອງຄິດເຂົ້າໃຈວ່າ ສຳລັບເລື່ອງການຄ້າ ລາວອ່ານກິນໄທ ແມ່ນແຫຼະ ລາວອ່ານກິນໄທ ເພາະວ່າຈະຂົນສິນຄ້າມາຈາກຈີນສົ່ງເຂົ້າໄທ ສ້າງມະຫາເສດຖີໃນລາວ. ຄົນໄທທີ່ຢູ່ໃນເມືອງໄທ ເສຍພາສີຫຼາຍໂພດໃນໄທ ກໍຍ້າຍມາທຳງານທີ່ລາວ ຮ່ວມມືກັບຄົນລາວບາງຄົນ ສ້າງຄວາມຮັ່ງຄວາມມີຂຶ້ນມາ ຂົນສິນຄ້າຈາກຈີນມາຖ້ວມປະເທດລາວ ຖ້ວມປະເທດໄທ ອາໄສບາລະມີ ອາໄສອຳນາດ ອາໄສເສັ້ນສາຍ ນີ້ ເອົ້າ ບອກເສັ້ນທາງໃຫ້ແບບນີ້ແລ້ວ. ສະບາຍດີເດີ ທອນເດີ ຂ້າພະເຈົ້າບອກເສັ້ນທາງໃຫ້ແລ້ວ. ຈານໄພບອກວ່າ Il y avait une foule immense à Bangkok. Je les ai vus. Ils scandaient les slogans dans le haut-parleur jusqu'à devenir assourdissants. ແມ່ນແລ້ວ ແມ່ນ. ດັ່ງນັ້ນ ປັດຈຸບັນນີ້ ມັນເປັນແລ້ວ ມັນສັບສົນແລ້ວ ມັນວຸ່ນວາຍແລ້ວ ມັນວຸ່ນວາຍຂຶ້ນມາແລ້ວ ມັນເປັນແນວນັ້ນ. ເຂົາຮ້ອງວ່າ ຊອກແນວໃດ ມັກແນວໃດທີ່ມັນບໍ່ເຂົ້າຫັ້ນນະ ມັນກໍຊິມາເອງມັນ ຊິມາເອງມັນເບິດ. ຂ້າພະເຈົ້າໄດ້ບອກໄປແລ້ວ ໄດ້ວ່າໄປແລ້ວ ໄດ້ອະທິບາຍໄປແລ້ວ ເລື່ອງສິນຄ້າຈີນໃຫ້ລະວັງ ລະວັງ ຂ້າພະເຈົ້າກໍເວົ້າແລ້ວ. ແຕ່ວ່າມີຄົນບໍ່ສົນ ມີຄົນຕ້ອງການເອົາມາ ເອົາຜັກກາດຈີນມາ ຜັກກາດໄທເນົ່າ ເອົາໝາກໄມ້ຈີນມາ ໝາກໄມ້ໄທເນົ່າ. ແຕ່ເກົ່າ ແຕ່ກ່ອນ ຄົນໄທນີ້ຕ້ອງຂາຍໝາກໄມ້ໄປໃຫ້ຈີນ ດຽວນີ້ຈີນເອົາໝາກໄມ້ຂາຍຄືນໃຫ້ໄທ. ແຕ່ກ່ອນສິນຄ້າໄທຂາຍໄປໃຫ້ຈີນ ແຕ່ກ່ອນເຂົ້າໄທຂາຍໄປຈີນ ຕໍ່ໄປຈີນຈະຂາຍເຂົ້າມາໃຫ້ໄທ. ນີ້ ໃຫ້ຄິດເອົາເດີພີ່ນ້ອງເດີ. ເຂົາຈະຂາຍມາແບບໃດກໍແລ້ວແຕ່ ແຕ່ມີວິທີຂາຍຂອງເຂົາ. ດີບໍ່ດີເຂົາຊິມາເຊົ່ານາເຈົ້າເຮັດພຸ້ນແຫຼະ. ເຂົາຊິມາເຊົ່ານາເຈົ້າເຮັດ ເຂົາຊິເຊົ່າດິນລາວເຮັດ ແລ້ວຂາຍໃຫ້ໄທເຂົ້າ. ເຂົ້າລາຄາດຽວກັນ ເຂົ້າຊະນິດດຽວກັນ ຂາຍເຂົ້າມາໄທໄດ້. ນີ້ ທຸກສິ່ງທຸກຢ່າງພີ່ນ້ອງ ມັນຈະເກີດຂຶ້ນແຂ່ງຂັນກັນໝົດ. ການແຂ່ງຂັນນີ້ເຮັດໃຫ້ຄົນຜູ້ເລັກຜູ້ນ້ອຍຕ້ອງຕາຍໄປ, ຮ້ານຄ້າເລັກຄ້ານ້ອຍຕາຍໄປ. ຕັ້ງແຕ່ກ່ອນສະໄໝທັກສິນ ພວກເສື້ອເຫຼືອງປະທ້ວງທັກສິນ ຂ້າພະເຈົ້າຈຳໄດ້. ທັກສິນຕັ້ງໂລຕັສ ຕັ້ງໂຣບິນສັນຂຶ້ນມາ ອະນຸຍາດໃຫ້ພວກ ເຂົາຮ້ອງວ່າຫ້າງໃຫຍ່ຕັ້ງຂຶ້ນມາ. ພວກກຸ່ມພໍ່ຄ້າເລັກພໍ່ຄ້ານ້ອຍ ຮ້ານເລັກຮ້ານນ້ອຍ ຕາມຕົວເມືອງຕ່າງໆ ຕາມຈັງຫວັດ ຕາມອຳເພີຕ່າງໆ ພາກັນອອກມາປະທ້ວງທັກສິນຢ່າງໜັກ, ລວມຕົວກັບເສື້ອເຫຼືອງຕໍ່ຕ້ານທຶນນິຍົມ. ແຕ່ມາໃນຕອນນີ້ ຮ້ານເລັກຮ້ານນ້ອຍເຫຼົ່ານັ້ນຫາຍໂຕໄປແລ້ວ, ເຂົ້າໄປຢູ່ໃນໂລຕັສເບິດແລ້ວພີ່ນ້ອງ, ເຂົ້າໄປຢູ່ໃນໂຣບິນສັນເບິດແລ້ວ, ເຂົ້າໄປຢູ່ໃນໂຮມດີໂປ້ເບິດແລ້ວພີ່ນ້ອງ. ເບິດ ເບິດ ຮ້ານເລັກຮ້ານນ້ອຍ ຮ້ານຂາຍເຫຼັກຂາຍຕະປູນັ້ນເຈັ້ງໄປພີ່ນ້ອງ, ມັນເຈັ້ງໄປ, ມັນຫາກິນບໍ່ລອດແລ້ວ. ອັນນີ້ແຫຼະເຂົາຮ້ອງວ່າ ພໍ່ຄ້າໃຫຍ່ມັນກືນກິນ ໄຮ່ນາຕາກ້າ ຄົນເດືອດຮ້ອນໄປທຸກຫຍ່ອມຫຍ້າໃນຕອນນີ້. ອັນນີ້ສຳລັບປະເທດໄທ ປະເທດລາວເດີ. ບາດນີ້ ຂ້າພະເຈົ້າຈະມາເວົ້າເລື່ອງລາຊະວົງ ເລື່ອງລ້ານຊ້າງຮົ່ມຂາວ ໃນການອອກມາປາກົດໃນອົດສະຕຣາລີ ກໍປະເມີນຜົນໄດ້ວ່າ ຄົນລາວເລີ່ມຕາສະຫວ່າງຂຶ້ນມາ, ເລີ່ມເຫັນຄວາມສຳຄັນ. ຄົນລາວໃນອົດສະຕຣາລີ ຄົນລາວໃນໂລກນີ້ກໍດີໃຈ ເຫັນມັນເກີດຂຶ້ນ. ຂ້າພະເຈົ້ານັ້ນເດີນມາແຕ່ດົນແລ້ວ, ເຮັດມາແຕ່ດົນແລ້ວ, ແຕ່ວ່າຄົນບໍ່ເຫັນຄວາມສຳຄັນ, ຍັງແຕກແຍກກັນຢູ່, ຍັງຖົກຖຽງກັນຢູ່, ຍັງໄປຄົນລະທິດລະທາງ. ໃນອາທິດນີ້ໄປເຖິງປະເທດຝຣັ່ງເສດ, ເສົາຊິມານີ້ອາດຈະມີການສະເຫຼີມສະຫຼອງ ເໝືອນດັ່ງຢູ່ອົດສະຕຣາລີນັ້ນແຫຼະ, ເປີດ ສະເຫຼີມສະຫຼອງຊາຕຸ້ຍຄືເກົ່າ, ອາດຈະຊ້າງສາມຫົວ ຫຼື ພະເຈົ້າແຜ່ນດິນ, ພະເຈົ້າສີສະຫວ່າງວັດທະນາ ຕັ້ງຂຶ້ນໃນປະເທດຝຣັ່ງເສດ. ມີການສະເຫຼີມສະຫຼອງ ພີ່ນ້ອງ ພີ່ນ້ອງລາວທົ່ວປະເທດຝຣັ່ງເສດ ເພື່ອສະແດງຄວາມຈົງຮັກພັກດີ, ເພື່ອສະແດງຄວາມເປັນກ້ອນເປັນໜ່ວຍ ເປັນຄວາມສາມັກຄີ. ເບິດພີ່ນ້ອງລາວຝຣັ່ງເສດ ສະແດງໃຫ້ມັນມືດຟ້າມົວດິນເດີພີ່ນ້ອງເດີ. ເອົາໃຫ້ເຈົ້າສຸລິວົງນີ້ ເພິ່ນດີໃຈແຮງພຸ້ນລະ. ໄປກັນເບິດຄອບເບິດຄົວເບິດລູກເບິດເຕົ້າ ຂົນກັນໄປ ໃຫ້ຂົນກັນໄປ ໄປຢ່າງໜ້າເຫຼືອເຊື່ອ. ໃນນັ້ນ ພວກໄປນັ້ນ ພີ່ນ້ອງເຮັດຫຍັງໄປ ບໍ່ແມ່ນໄປແຕ່ໂຕລ້າໆ, ໄປແລ້ວຕ້ອງປ່ອນເງິນໃຫ້ເພິ່ນ, ມີເທົ່າໃດກໍໃຫ້ ໄດ້ເທົ່າໃດກໍໃຫ້, ຄອບຄົວໜຶ່ງເທົ່າໃດກໍແລ້ວແຕ່ ໃຫ້ຊ່ອຍເຫຼືອເພິ່ນ, ໃຫ້ສະໜັບສະໜູນການອອກມາເຄື່ອນໄຫວນີ້. ພີ່ນ້ອງລາວໃນຝຣັ່ງເສດ ໃຫ້ພາກັນໄປ, ຜູ້ໃດມີປັນຍາໄປ ສະແດງບົດບາດໃຫ້ໂລກນີ້ເຫັນ, ໃຫ້ລັດຖະບານຝຣັ່ງເຫັນວ່າຄົນລາວນັ້ນຍັງຮັກຫອມລາຊະວົງຢູ່. ສະແດງອອກມາເດີພີ່ນ້ອງເດີ, ຂ້າພະເຈົ້າຂໍກາບໄຫວ້ພວກທ່ານ, ຂໍກາບໄຫວ້ພີ່ນ້ອງຊາວຝຣັ່ງເສດ ໃຫ້ໄປກັນເບິດ. ເຖິງແມ່ນເຂົ້າຫ້ອງບໍ່ໄດ້ ເຂົ້າຊານບໍ່ໄດ້, ສົມມຸດວ່າເພິ່ນຈັດໃນຊານມັນນ້ອຍໂພດ, ກໍໃຫ້ຢູ່ຂ້າງນອກ, ຢູ່ຂ້າງນອກ ໃຫ້ມັນລົ້ນ ຈົນໄດ້ຈ່າຍ ຈົນໄດ້ຕັ້ງຈໍໂປຣເຈັກເຕີພຸ້ນເດີ, ໃຫ້ຕັ້ງຈໍໂປຣເຈັກເຕີພຸ້ນນະ ເພື່ອໃຫ້ເຫັນນະ. ດັ່ງນັ້ນ ເອົາຈໍໂປຣເຈັກເຕີໄປຕັ້ງຢູ່ຂ້າງນອກ, ໃຫ້ພາກັນເຮັດ ໃຫ້ພາກັນໄປ ສະແດງບົດບາດ ເໝືອນດັ່ງຄົນຝຣັ່ງເສດມີຄວາມຮູ້ ມີການສຶກສາ ມີປັນຍາ ໄດ້ມາຮຽນ ໄດ້ມາເຖິງປະເທດຝຣັ່ງເສດ. ໃຫ້ສະແດງເຖິງຄວາມຮູ້ບຸນຄຸນ ຄວາມຈົງຮັກພັກດີ, ສະແດງໃຫ້ລັດຖະບານຝຣັ່ງເຫັນ. ອັນນີ້ແຫຼະມັນຈະເປັນຄວາມສຳຄັນ. ໄປກັນເດີພີ່ນ້ອງເດີ, ຂ້າພະເຈົ້າຂໍກາບໄຫວ້ພີ່ນ້ອງເບິດທຸກທ່ານ, ນັບຕັ້ງແຕ່ລູກຫຼານເດັກເລັກເດັກນ້ອຍ ໃຫ້ເອົາກັນໄປ, ພາກັນໄປຕຸ້ມລຸມ ແລະ ສະແດງບົດບາດໃຫ້ສະຫງ່າງາມທີ່ສຸດ. ພາກັນໄປຟ້ອນນາງແກ້ວ, ພາກັນໄປຟ້ອນຕ້ອນຮັບ, ພາກັນໄປສະເຫຼີມສະຫຼອງ, ພາກັນໄປອົບອຸ່ນ, ໃຫ້ຄວາມອົບອຸ່ນ, ສະແດງໃຫ້ມັນຄຶກຄື້ນກວ່າເກົ່າ. ແລ້ວໄປບອກລູກສຸພັນນະວົງຫັ້ນນະ ໃຫ້ມັນໄປກາບເດີ. ໄປບອກໃຫ້ມັນໄປກາບ, ໃຫ້ມັນໄປຂໍໂທດ. ລູກສຸພັນນະວົງຫັ້ນນະ, ບອກບັກທູດຫົວຂາວ ບັກຫົວແດງຫັ້ນນະ ໃຫ້ມັນໄປເດີ. ບອກໃຫ້ມັນໄປ. ດັ່ງນັ້ນພີ່ນ້ອງ ຄົນລາວໃນປະເທດຝຣັ່ງເສດ ຜູ້ເຖົ້າຜູ້ແກ່ກໍໃຫ້ໄປ, ໄປບໍ່ໄດ້ ຊັກໄມ້ຄ້ອນເທົາໄປ, ຊັກໄມ້ຄ້ອນເທົາບໍ່ໄດ້ ຂີ່ລໍ້ໄປເດີ. ຜູ້ເຖົ້າກໍໄດ້ ສະແດງບົດບາດອອກມາ ໃຫ້ພ້ອມພຽງຮຽງໜ້າກັນ ໃຫ້ສາມັກຄີກັນ. ເຮົາຍັງມີຜູ້ນຳຢູ່, ເຮົາຍັງມີບັນພະບຸລຸດຢູ່, ເຮົາບໍ່ໄດ້ຕາຍ. ໃຫ້ບອກເຂົາຈັ່ງຊັ້ນ, ຄົນຝຣັ່ງເສດກໍໄດ້ ໃຫ້ເຂົາເຂົ້າໃຈເດີ. ອາຈານໄພວ່າ Je pense qu'il est impossible que la Chine vende du riz à la Thaïlande. ເຂົາບໍ່ໄດ້ຂາຍເຂົ້າໂດຍຕົງ ທ່ານອາຈານໄພ. ເຂົາຊິເຂົ້າມາ ເຂົາຊິມາຂາຍເຂົ້າໃນບ້ານເຈົ້າ, ເຂົາບໍ່ໄດ້ໄປຂາຍຈາກຈີນມາໃຫ້ເຈົ້າໃດ໋ ອາຈານໄພ. ຊາວນາໄປບໍ່ລອດ, ກະສິກຳການກະເສດໄປບໍ່ລອດ, ຈະປະຄົນຈີນທີ່ຢູ່ໃນກຸງເທບ, ຄົນຈີນທີ່ເປັນລູກນ້ອງຈີນຢູ່ໃນເມືອງນັ້ນ, ເຂົາຊິມາຄຸມການຂາຍນັ້ນນະ, ເຂົາຈະມາເຮັດຟາມນະ. ແລະເຈົ້າຈະເຮັດໄຮ່ເຮັດນາຂອງໃຜຂອງມັນນະ, ເຈົ້າຈະບໍ່ໄດ້ເຮັດ, ເຈົ້າຈະປະ, ເພາະເຈົ້າໄປບໍ່ລອດ, ເຈົ້າຂີ້ຄ້ານ, ເຈົ້າຢາກເຂົ້າໄປຢູ່ໃນເມືອງ, ຜູ້ເຖົ້າກໍເຮັດບໍ່ໄດ້. ອັນນັ້ນແຫຼະມັນຈະເປັນໄປທາງອ້ອມ, ຈະຊິວ່າເປັນໄປບໍ່ໄດ້. ນາຍທຶນຈີນມັນມາລົງນະ, ເມືອງລາວມັນເປັນໄປແລ້ວ. ເຈົ້າກໍຊິຄິດວ່າ ໂອ້ຍ ມາຄ້າຢູ່ລາວ ແຕ່ໄທນີ້ບໍ່ໄດ້ດອກຄົນຈີນ, ມັນມາຢູ່ໃນກຸງເທບຕັ້ງແຕ່ດົນ. ຊາວນາໄທກໍຊິເປັນຊາວນາສີເທົາ, ຮ້ານຄ້າກໍຊິເປັນຮ້ານຄ້າສີເທົາ, ກາສິໂນອອກທາງການບໍ່ໄດ້ກໍຊິອອກທາງສີເທົາ. ເຈົ້າບໍ່ເຊື່ອກໍບໍ່ເປັນຫຍັງເດ້ ຈານໄພ. ແມ່ນ ຕອນນີ້ມັນຊື້ຈາກເຈົ້າ, ແຕ່ໃນອະນາຄົດຕໍ່ໄປເຈົ້າຊິຊື້ຈາກມັນ, ຊິຮູບໃດກໍຮູບຢ່າ. ມັນຈະເປັນຮູບໃດຮູບຢ່າທີ່ເຈົ້າບໍ່ຮູ້. ໃນຕອນນີ້ເຈົ້າວ່າເຈົ້າຂາຍເຂົ້າໄປໃຫ້ຈີນນັ້ນ, ບາງເທື່ອເປັນເຂົ້າ, ມັນເປັນເຂົ້າຈີນ, ມັນເປັນເຂົ້າຈີນເດ້, ນາຍທຶນຈີນເດ້. ມັນບໍ່ແມ່ນເຂົ້າໄທເດ້. ເຈົ້າບໍ່ເຂົ້າໃຈບໍ່ ຂ້ອຍເວົ້ານີ້ນະ? ຈີນຂາຍເຂົ້າໃຫ້ຈີນ, ນາຍທຶນຈີນຊື້ເຂົ້າຈາກໄທໄປຂາຍໃຫ້ຈີນ, ຮັບເໝົາໄປ. ເຂົ້າໃຈບໍ່? ເຈົ້າເປັນພຽງແຕ່ຄວາຍໄຖນາໃຫ້ເຂົາ, ເຮັດເຂົ້າໃຫ້ເຂົາ, ແມ່ນບໍ່? ຂາຍໃນລາຄາຖືກ. ລາງເທື່ອຂາຍເລະອີກ. ລາງເທື່ອເຂົ້າບໍ່ທັນແຫ້ງກໍຂາຍ, ແມ່ນບໍ່? ຈີນມັນຊື້ເໝົາເອົາໄປແລ້ວມັນກໍສົ່ງໄປເມືອງຈີນ. ເຈົ້າຍັງບໍ່ຈັກວິທີການຂ້ອຍເວົ້າຫັ້ນນະ. ບໍ່ແມ່ນຈີນຊິມາເຮັດນາດອກ, ເຈົ້ານັ້ນແຫຼະເຮັດນານັ້ນ. ສະບາຍດີນ້ອງທະນາພອນ. ເຈົ້າເປັນຄົນເຮັດນາ, ແຕ່ເຂົາເປັນຄົນຂາຍ, ເຂົາເປັນຄົນໄດ້. ເຂົ້າໃຈແລ້ວບໍ່ ຂ້ອຍເວົ້ານີ້ນະ? ຂ້ອຍບໍ່ໄດ້ເວົ້າແປນເວົ້າເລິກທີ່ເຈົ້າບໍ່ເຂົ້າໃຈນະ. ຈານໄພ ເຈົ້າເບິ່ງທາງນອກແລ້ວເປັນໄປບໍ່ໄດ້, ຄົນລາວ ຄົນໄທເຮັດນານະ ວ່າຊັ້ນເດ. ເຈົ້າກໍຄືກັນນັ້ນແຫຼະ. ໄຟຟ້າຢູ່ລາວ ບໍ່ມີທາງເຮົາຊິຊື້ໄຟຈີນ, ບໍ່ມີທາງເຮົາຊິຊື້ໄຟໄທນະ. ແລະຕອນນີ້ຜູ້ຜະລິດໄຟຟ້າ, ຄົນຂາຍໄຟຟ້າແມ່ນໃຜ ທ່ານນ້ອງທະນາພອນ? ຈີນເປັນຄົນຂາຍໄຟຟ້າ, ບໍ່ແມ່ນລັດຖະບານລາວ. ໄທເປັນຄົນຂາຍໄຟຟ້າ. ປະເທດລາວເປັນຫຍັງ? ເປັນພຽງແຕ່ບ່ອນຜະລິດຊື່ໆ ແຕ່ບໍ່ແມ່ນເຈົ້າຂອງ. ແມ່ນບໍ່? ໂອ້ຍ ຄັນພວກເຈົ້າບໍ່ໃຊ້ສະໝອງ ພວກເຈົ້າບໍ່ຮູ້ຈັກດອກ. ເຂົາຊື້ເອົາເບິດແລ້ວ, ເຂົາຄອບງຳເບິດແລ້ວ, ເຂົາກຳລວມ ເສດຖະກິດໃຫຍ່ ເຂົາກຳລວມເບິດແລ້ວ. ສິນຄ້າທີ່ເຈົ້າມາໂຄສະນາຂາຍທາງອິນເຕີເນັດນັ້ນແມ່ນຂອງເຂົາເບິດ, ຂອງຈີນເບິດ, ພວກເຈົ້າຍັງບໍ່ຮູ້. ນີ້ ອັນນີ້ແຫຼະທາງຕົງ ແລະ ທາງອ້ອມທີ່ພວກເຈົ້າບໍ່ຮູ້ນະ. ຂ້ອຍເວົ້າວ່າຈີນຈະຂາຍເຂົ້າໃຫ້ເຈົ້າກິນນະ ແມ່ນອັນນີ້ແຫຼະ. ດັ່ງນັ້ນຕື່ນແມ້, ຕື່ນໄວໆແມ້ທີ່ເວົ້ານີ້ນະ. ແທນທີ່ຄົນໄທຈະກຳບັງຫຽນ, ຄົນລາວຈະກຳບັງຫຽນ, ການກະເສດ, ການຄ້າ, ການຜະລິດ. ແຕ່ກ່ອນກໍຄືກັນ, ຫາກແຕ່ວ່າຈີນພົ້ນທະເລກຳ, ຈີນໃນກຸງເທບນະ ກຳເສດຖະກິດ, ກຳໝາກຫົວໃຈໄທນະ. ຄົນໄທນີ້ຫັນໃຈແງບໆ ເໝືອນດັ່ງອັນໃຊ້ອົກຊີເຈນນຳເຂົາຫັ້ນແຫຼະ. ພໍ່ຄ້າຈີນ, ບາດນີ້ຈີນແຜ່ນດິນໃຫຍ່ກໍມາ, ຈີນພົ້ນທະເລກໍມາຮ່ວມກັນ, ເຂົາຈັບມືກັນ, ຈີນພົ້ນທະເລກັບຈີນແຜ່ນດິນໃຫຍ່ຈັບມືກັນ, ຄົນໄທກໍນັ່ງເບິ່ງ, ໄດ້ແຕ່ໄຫ້ ໄດ້ແຕ່ຈົ່ມ. ໂອ້ຍ ເສດຖະກິດຄືມາແພງແທ້ ວ່າຊັ້ນເດ, ນ້ຳມັນຄືມາອຶດແທ້, ອັນໃດກໍແພງເບິດ, ອະສັງຫາລິມະຊັບກໍແພງ, ເຮືອນກໍແພງ. ເຊວະເດ ເຂົ້າໃນຕະຫຼາດ ແມ່ນຢູ່ ແມ່ຄ້າເລັກແມ່ຄ້ານ້ອຍເປັນຄົນຂາຍ, ແຕ່ວ່າຜູ້ເອົາມາຂາຍໃຫ້ເຈົ້າແມ່ນໃຜເອົາມາຂາຍລະ? ແມ່ນບໍ່ນ້ອງທະນາພອນ? ຄົນທີ່ຜະລິດອອກມາຈາກໂຮງສີນັ້ນແມ່ນໃຜລະ? ພໍ່ຄ້າຈີນ. ອາດຈະເປັນຈີນແຜ່ນດິນໃຫຍ່ ເປັນຫົວໜ້າພວກນັ້ນອີກເດ້, ເປັນເຈົ້າທຶນເດ້, ເປັນເອົາທຶນມາແຈກເດ້. ມຶງໄປຊື້ໂຮງສີນັ້ນໂຮງສີນີ້ເດີ, ເອົາເງິນຈາກຈີນມາຊື້. ທຸກສິ່ງທຸກຢ່າງ, ລົດຄືກັນ, ເອົາລົດຈາກຈີນມາເດີ, ເອົາ ບັກນີ້ເປັນເຖົ້າແກ່ເດີ, ບັກນີ້ເປັນຜູ້ບໍລິສຸດ, ບັກນີ້ເປັນຜູ້ສົ່ງເດີ. ນັ້ນ Chinois parlement thaïlandais, j'ai entendu les Thaïlandais au Canada dire. ນັ້ນລະ ກໍກຳລັງອະທິບາຍຢູ່ດຽວນີ້ແຫຼະ, ແຕ່ວ່າຄົນຊິເຂົ້າໃຈຍາກເດ້, ເຂົ້າໃຈຍາກເດ້ຄົນນີ້, ເພາະວ່າເຂົາບໍ່ເຫັນກັບຕາວ່າ ເຂົາຄິດວ່າມັນຊິແມ່ນຈີນມາເຮັດນາ ດຳນາໃຫ້ແລ້ວ, ດຳນາແລ້ວຊິຂາຍເຂົ້າຄົນໄທ, ເຂົາຄິດຈັ່ງຊັ້ນເດ້. No, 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 no. ເຂົານັ່ງຢູ່ຫ້ອງການພຸ້ນ, ເຂົາຕັ້ງອອບຟິດພຸ້ນນະ. ສະບາຍດີ ສະຕີວິນ. ເຂົາຕັ້ງອອບຟິດ, ເຂົາສັ່ງວ່າເຂົ້າເທົ່ານັ້ນເດີ, ເຂົ້າ ຊື້ເອົາເທົ່ານັ້ນເດີ, ຊື້ເອົາມາໝົດໂລດເດີ, ກວາດຊື້ເອົາມາໃຫ້ໝົດໂລດເດີ. ແລ້ວເອົາມາຜະລິດ ມາສີ ມາຕາກມັນແຫ້ງ, ກວດຄວາລິຕີແລ້ວຂາຍອອກໄປເດີ. ນີ້ ສົ່ງຕ່າງປະເທດເດີ. ເອົ້າ ຈີນຢູ່ການາດານີ້ນະ, ຈີນຢູ່ການາ